ບັນຫາຄ່າຄອງຊີບຢູ່ໃນລາວໃນປັດຈຸບັນຖືວ່າເປັນບັນຫາໃຫຍ່ຂອງສັງຄົມລາວເນາະ, ເພາະວ່າຫຼາຍໆຄົນໄດ້ຮັບຜົນກະທົບຢ່າງທົ່ວໜ້າ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງບັນຫາຄ່າຄອງຊີບຢູ່ໃນ ສປປ ລາວ ໃນປັດຈຸບັນເນາະ, ຖືວ່າເປັນບັນຫາໃຫຍ່ ແລະ ການປັບໂຄງສ້າງລາຄາໄຟຟ້າຄັ້ງໃໝ່ເນາະ, ຍິ່ງສ້າງຜົນກະທົບແບບເຕັມໆ ແລະ ເຮັດໃຫ້ປະຊາຊົນລາວຮັບມືບໍ່ຄ່ອຍທັນເນາະ ກັບການປັບໂຄງສ້າງລາຄາໄຟຟ້າໃນຄັ້ງໃໝ່ນີ້, ເພາະວ່າຍິ່ງເບິ່ງຂໍ້ມູນໂຄງສ້າງການປັບລາຄາເທື່ອໃດກໍຍິ່ງຕົກໃຈ, ເພາະວ່ານັບຕັ້ງແຕ່ປີ 2025 ຫາປີ 2026 ກໍຄືວ່າຈະປັບຂຶ້ນໃນທຸກໆເດືອນລຽນຕິດ ແລະ ໃນປີ 2027 ຫາປີ 2029 ກໍຄືວ່າຈະປັບຂຶ້ນໃນທຸກໆປີ, ຍິ່ງເປັນການເພີ່ມພາລະຄ່າໃຊ້ຈ່າຍໃຫ້ກັບສັງຄົມແບບຫຼີກລ່ຽງໄດ້ຍາກເລີຍເນາະໃນປັດຈຸບັນນະ. ສະນັ້ນເນາະ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ປະກອບຄຳສະເໜີ 10 ຂໍ້ປັບປຸງລາຄາໄຟຟ້າໃຫ້ສອດຄ່ອງກັບການດຳລົງຊີວິດຂອງປະຊາຊົນ, ເຊິ່ງວ່າທ່ານ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳຄິດເຫັນຕໍ່ບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍນິຕິກຳກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ ທີ່ສະເໜີໂດຍລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໃນວັນທີ 12 ມິຖຸນາ 2025 ເຊິ່ງວ່າມີເນື້ອໃນດັ່ງນີ້ເນາະ. ຂໍ້ທີໜຶ່ງເລີຍກໍຄືວ່າ ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າ ທີ່ໄດ້ເຊັນສັນຍາສຳປະທານຮ່ວມກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນການອະນຸມັດເຊັນສັນຍາສຳປະທານ ແລະ ເນື້ອໃນສັນຍາສຳປະທານ ຕ້ອງກຳນົດໃຫ້ລະອຽດ ແລະ ຈະແຈ້ງເຖິງການແບ່ງຄວາມຮັບຜິດຊອບຂອງສູນກາງ ແລະ ທ້ອງຖິ່ນ, ລວມທັງການມີສ່ວນຮ່ວມຂອງຂະແໜງການອື່ນໆທີ່ກ່ຽວຂ້ອງ ແລະ ປະເມີນການປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍໂຄງການ ທີ່ພົວພັນກັບການຊົດເຊີຍຄ່າທົດແທນເສຍຫາຍ, ການຟື້ນຟູປ່າ ແລະ ກໍການປູກຕົ້ນໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ເພື່ອຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາທີ່ດີຂຶ້ນກວ່າເກົ່າ. ການປະຕິບັດມາດຕະການເດັດຂາດຕໍ່ໂຄງການລົງທຶນທີ່ໄດ້ຮັບອະນຸມັດ ແຕ່ວ່າບໍ່ມີການພັດທະນາໂຄງການ, ໂຄງການທີ່ດຳເນີນການບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ. ຂໍ້ທີສອງກໍຄືວ່າ ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນການມອບຮັບເງິນພັນທະຕ່າງໆຂອງຜູ້ພັດທະນາໂຄງການ ໂດຍໃຫ້ສອດຄ່ອງກັບກົດໝາຍ, ສັນຍາສຳປະທານ ແລະ ກໍເອກະສານຊ້ອນທ້າຍຂອງໂຄງການ, ຫຼຸດຜ່ອນການສະເໜີຂໍ້ຍົກເວັ້ນ ແລະ ການຜ່ອນຜັນປະຕິບັດບາງເງື່ອນໄຂຕາມມາດຕາຂອງຂໍ້ກົດໝາຍ ທີ່ພົວພັນກັບການປະຕິບັດພັນທະດ້ານພາສີ, ອາກອນ ເພື່ອເພີ່ມລາຍຮັບເຂົ້າງົບປະມານຂອງລັດ, ໂດຍວ່າມີການຄົ້ນຄວ້າປັບປຸງ ແລະ ມີການກຳນົດອັດຕາອາກອນກຳໄລຈາກໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນໆ ໃຫ້ແທດເໝາະກັບໄລຍະເວລາການດຳເນີນການຂອງໂຄງການ, ເຊິ່ງໃນຊ່ວງທີ່ຜ່ານມາແມ່ນ 7% ຕາມກົດໝາຍອາກອນລາຍໄດ້ທີ່ນຳໃຊ້ໃນປັດຈຸບັນ. ຂໍ້ທີສາມເລີຍກໍຄືວ່າ ການພັດທະນາພະລັງງານໄຟຟ້າຕ້ອງເລັ່ງໃສ່ຮັບປະກັນການສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືວ່າຮັບປະກັນການຕອບສະໜອງຄວາມຕ້ອງການຂອງປະຊາຊົນ. ການວາງແຜນການພັດທະນາພະລັງງານຕ້ອງໃຫ້ສົມຄູ່ສອດຄ່ອງ ແລະ ຄຽງຄູ່ໄປກັບການພັດທະນາຂະແໜງການອື່ນໆທີ່ກ່ຽວຂ້ອງ, ໃຫ້ທຸກພາກສ່ວນທີ່ກ່ຽວຂ້ອງໄດ້ເຂົ້າຮ່ວມຕັ້ງແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມຮ່ວມກັນເນາະ ແລະ ແນໃສ່ການຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ແລະ ສຳລັບຂໍ້ທີສີ່ກໍຄືວ່າ ການເກັບກຳຂໍ້ມູນ ແລະ ການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ ແລະ ທຳມະຊາດຕ້ອງລະອຽດ ແລະ ຊັດເຈນ. ປະຊາຊົນທີ່ຖືກຜົນກະທົບມີສ່ວນຮ່ວມ ແລະ ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຢ່າງກົມກຽວຕໍ່ເນື່ອງ. ທົບທວນຄືນກັບບັນດາໂຄງການທີ່ຢູ່ໃນແຜນພັດທະນາ ຫຼື ກຳລັງດຳເນີນການສຶກສາໃຫ້ເໝາະສົມ, ຮັບປະກັນບໍ່ໃຫ້ມີການທັບຊ້ອນກັບໂຄງການອື່ນໆ. ແລະ ຂໍ້ທີຫ້າກໍຄືວ່າ ປະເມີນຄືນ, ສ້າງ, ປັບປຸງກົດໝາຍ ແລະ ກໍນິຕິກຳໃຕ້ກົດໝາຍໃຫ້ຈະແຈ້ງເນາະ, ກໍຄືວ່າຮັດກຸມ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ກໍຄືວ່າປັບປຸງຂອດປະສານງານໃຫ້ມີຄວາມກົມກຽວ ທັງຄົ້ນຄວ້າ ແລະ ກໍການກຳນົດເອົາພະລັງງານທົດແທນອື່ນໆ ເຊັ່ນ ພະລັງງານລົມ, ພະລັງງານແສງອາທິດ ແລະ ອື່ນໆ ເຂົ້າໃນກົດໝາຍວ່າດ້ວຍໄຟຟ້າ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານໂຕຈິງ. ແລະ ຂໍ້ທີຫົກກໍຄືວ່າ ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງ ແຕ່ເໜືອຈົນຮອດໃຕ້ ໃຫ້ສາມາດຮັບຮອງເອົາກະແສໄຟຟ້າຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ. ໃຫ້ພິຈາລະນາລວມເອົາສາຍສົ່ງໄຟຟ້າຕ່າງປະເທດເຂົ້າໃນລະບົບດັ່ງກ່າວ, ບໍ່ຄວນອະນຸຍາດໃຫ້ບັນດາໂຄງການລົງທຶນກໍ່ສ້າງສາຍສົ່ງໄຟຟ້າເປັນຂອງຕົນເອງ, ພ້ອມທັງຄົ້ນຄວ້າສ້າງນິຕິກຳຄຸ້ມຄອງວຽກງານດັ່ງກ່າວໃຫ້ສຳເລັດ. ແລະ ຂໍ້ທີເຈັດກໍຄືວ່າ ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າໃຫ້ພຽງພໍຕໍ່ຄວາມຕ້ອງການພາຍໃນ ແລະ ສົ່ງອອກຕ່າງປະເທດ, ໂດຍການພິຈາລະນາພັດທະນາໄຟຟ້າພະລັງງານຄວາມຮ້ອນ ຫຼື ພະລັງງານໄຟຟ້າຄືນອື່ນໆ ເພື່ອຮັບປະກັນການພັດທະນາລະບົບພະລັງງານໄຟຟ້າໃຫ້ມີຄວາມສະຖຽນ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງລາຄາທີ່ເໝາະສົມ ແລະ ເປັນທຳ. ແລະ ຂໍ້ທີແປດກໍຄືວ່າ ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ຈະຄວນສຸມໃສ່ທິດທາງໃດເປັນຕົ້ນຕໍ ເພື່ອໃຫ້ການປະສານສົມທົບກັນຢ່າງກົມກຽວ ລະຫວ່າງເສດຖະກິດ, ສິ່ງແວດລ້ອມ ແລະ ສັງຄົມ, ຍຸຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳຂະໜາດນ້ອຍ, ຫຼຸດຜ່ອນການພັດທະນາພະລັງງານໄຟຟ້າຈາກເຂື່ອນໄຟຟ້ານ້ຳຕົກ ແລະກະຫັນໄປສູ່ພະລັງງານໄຟຟ້າ, ພະລັງງານທົດແທນອື່ນໆ ໃນຮູບແບບອື່ນເນາະ ຫຼື ການຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າຕ້ອງໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ແລະ ກໍການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ. ແລະ ຕໍ່ມາກໍຈະເປັນຂໍ້ທີເກົ້າເນາະ, ສຳລັບຂໍ້ທີເກົ້າກໍຄືວ່າແບ່ງຂັ້ນຕອນຄຸ້ມຄອງຢ່າງຈະແຈ້ງ, ກໍຄືວ່າກະຊວງ, ອົງການຂັ້ນສູນກາງດຳເນີນໜ້າທີ່ຄຸ້ມຄອງມະຫາພາກ, ມອບຄວາມຮັບຜິດຊອບໃນການຈັດຕັ້ງປະຕິບັດໂຄງການໃຫ້ຄະນະພັກ, ອົງການປົກຄອງທ້ອງຖິ່ນ ແລະ ສະພາປະຊາຊົນແຂວງ ແລະ ພະແນກການທີ່ກ່ຽວຂ້ອງ. ແລະ ຕໍ່ມາກໍຈະເປັນຂໍ້ທີ 10 ເຊິ່ງວ່າເປັນຂໍ້ສຸດທ້າຍ ກໍຄືວ່າສ້າງ ແລະ ຍົກລະດັບບຸກຄະລາກອນໃນຂະແໜງການໄຟຟ້າໃຫ້ມີຄວາມຮູ້, ຄວາມສາມາດ ແລະ ຊຳນານງານ ເພື່ອກະກຽມຄວາມພ້ອມໃນການຄຸ້ມຄອງ ແລະ ບໍລິຫານຈັດການບັນດາໂຄງການພະລັງງານໄຟຟ້ານ້ຳຕົກ ທີ່ວ່າຈະສົ່ງມອບຄືນໃຫ້ລັດຖະບານພາຍຫຼັງສິ້ນສຸດອາຍຸສຳປະທານໂຄງການເນາະ. ອັນນີ້ກໍຄືວ່າຈະເປັນ 10 ຫົວຂໍ້ທີ່ວ່າໄດ້ມີການສະເໜີໃນກອງປະຊຸມສະພາ ຫຼືວ່າມີການແກ້ໄຂບັນຫາຕ່າງໆເນາະ, ບໍ່ວ່າຈະເປັນເລື່ອງຂອງຄ່າໄຟຕ່າງໆ ທີ່ວ່າປະຊາຊົນກຳລັງລຳບາກຢູ່ໃນປັດຈຸບັນ. ຫຼາຍຄົນກໍໄປເບິ່ງເທື່ອໃດກໍຕ້ອງຕົກໃຈຄ່າໄຟໃນແຕ່ລະເດືອນເນາະ, ເພາະວ່າເພີ່ມຂຶ້ນໃນທຸກໆເດືອນເລີຍ, ເຮັດໃຫ້ຫຼາຍຄົນລຳບາກເນາະ. ຢ່າງເຊັ່ນ ຄ່າຄອງຊີບໃນທຸກມື້ນີ້ກໍຖືວ່າລຳບາກແລ້ວເນາະ, ຫາກິນທຸກມື້ນີ້, ແຕ່ວ່າຕ້ອງມາເພີ່ມພາລະຄ່າໃຊ້ຈ່າຍກ່ຽວກັບລາຄາໄຟຟ້າໃນປັດຈຸບັນນີ້ແຮ່ງໜັກເຂົ້າໄປຕື່ມເນາະ. ແຕ່ແນວໃດກໍຕາມ ເປັນກຳລັງໃຈໃຫ້ທຸກຄົນສູ້ໆໄປນຳກັນເນາະ, ຫວັງວ່າທາງການກໍຈະມີການແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ແລະ ທັງໝົດກໍຄືຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຕໍ່ກັບການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.